ຄ່ານິຍົມເລື່ອງຂອງການກິນປານ້ຳຂອງເທົ່າກັບປາແຊບອາດຈະປ່ຽນໄປ, ເພາະວ່າໃນປັດຈຸບັນ ປານ້ຳຂອງໄດ້ກາຍເປັນພະຍາດຫຼາຍຊະນິດທີ່ເກີດຈາກການປົນເປື້ອນສານເຄມີຕ່າງໆທີ່ຢູ່ໃນນ້ຳ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ ກໍຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ວ່າປາກົດຕາມສື່ໂຊຊຽວຂອງລາວ ແລະ ໄທໃນປັດຈຸບັນ ກໍຄືເລື່ອງຂອງປາທີ່ເປັນພະຍາດທີ່ໄດ້ມາຈາກແມ່ນ້ຳຂອງເນາະ, ກໍຄືເປັນຕະປຸ້ມຕະປຳ ເປັນພະຍາດຕ່າງໆທີ່ເຮົາບໍ່ສາມາດລະບຸໄດ້ເນາະ, ກໍຄືຕອນນີ້ປາກົດທົ່ວໂລກໂຊຊຽວເນາະ ທັງໃນລາວ ແລະ ກໍໃນໄທ ສ້າງຄວາມສັ່ນສະເທືອນໃຫ້ກັບວົງການເລື່ອງຂອງກ້ອຍປານ້ຳຂອງ ລາບປານ້ຳຂອງໄດ້ຫຼາຍສົມຄວນເນາະ, ເພາະວ່າໃນລາວເຮົານີ້ມີຄ່ານິຍົມດັ້ງເດີມ ກໍຄືຖ້າວ່າເປັນປາທີ່ມາຈາກນ້ຳຂອງ ກໍເທົ່າກັບວ່າເປັນປາແຊບ, ໂດຍສະເພາະຮ້ານຕ່າງໆ ມັກຈະໂຄສະນາວ່າ ປານ້ຳຂອງ ປານ້ຳຂອງເທົ່າກັບປາແຊບເນາະ. ສາເຫດທີ່ປານ້ຳຂອງເປັນພະຍາດເນາະ ທຸກຄົນໜ້າຈະຮູ້ກັນດີຢູ່ແລ້ວເນາະ, ບໍ່ໄດ້ຕ້ອງອະທິບາຍຫຍັງຫຼາຍເນາະ. ປານ້ຳຂອງທີ່ວ່າມັນເປັນພະຍາດ ກໍຍ້ອນວ່ານ້ຳມັນມີການປົນເປື້ອນຢ່າງເຫັນໄດ້ຊັດເຈນ. ນ້ຳຂອງໃນປັດຈຸບັນກັບເມື່ອກ່ອນຄ່ອນຂ້າງທີ່ຈະເຫັນໄດ້ແຕກຕ່າງກັນ, ບໍ່ຈຳເປັນຕ້ອງໄປກວດຄ່ານ້ຳຫຼືຫຍັງຕ່າງໆເນາະ, ເຮົາເບິ່ງດ້ວຍຕາເປົ່າ ເຮົາກໍເຫັນໄດ້ຊັດເຈນວ່ານ້ຳຂອງມັນບໍ່ໄດ້ສະອາດຄືກັບເມື່ອກ່ອນ. ມັນລ້ວນແລ້ວແຕ່ແມ່ນຜົນງານຂອງການກະທຳຂອງມະນຸດເຮົາທັງນັ້ນເນາະ, ກໍຄືຜົນທີ່ເກີດຈາກນ້ຳມືມະນຸດເຮົານີ້ເອງເນາະ, ບໍ່ວ່າແຕ່ໃນປະເທດເຮົາ ປະເທດໃກ້ຄຽງ ຫຼືປະເທດໃດກໍຕາມທີ່ຢູ່ຕາມລຸ່ມແມ່ນ້ຳຂອງຕ່າງໆເນາະ, ກໍຈະເປັນຜູ້ກະທຳທັງໝົດເນາະ. ການປ່ອຍສານເຄມີທີ່ວ່າປົນເປື້ອນຈາກໂຮງງານອຸດສາຫະກຳຕ່າງໆເນາະ ທີ່ວ່າຢູ່ລຽບຕາມແມ່ນ້ຳຂອງ, ເຂົາອາດຈະບໍ່ໄດ້ປ່ອຍລົງນ້ຳຂອງໂດຍກົງ, ແຕ່ວ່າເຂົາເຈົ້າປ່ອຍລົງຕາມຄອງຕາມບຶງຕ່າງໆ ແລະກະລົງຕາມແມ່ນ້ຳສາຂາຕ່າງໆເນາະ. ຕອນປ່ອຍນີ້ມັນກໍບໍ່ໄດ້ລົງໂດຍກົງ, ແຕ່ວ່າພໍມັນຮອດລະດູຝົນ ຫຼືວ່າຍາມຝົນຕ່າງໆ ມັນກໍຈະເຮັດໃຫ້ເຄມີຕາມຫ້ວຍຮ່ອງຄອງບຶງ ແມ້ແຕ່ຄອງນ້ອຍໆຕ່າງໆ ມັນໄຫຼລົງສູ່ແມ່ນ້ຳໃຫຍ່, ຫຼັກໆກໍຄືແມ່ນ້ຳຂອງ, ໂດຍສະເພາະຕົວເມືອງທີ່ຢູ່ຕາມລຽບແມ່ນ້ຳຂອງ, ໂຮງຈັກໂຮງງານຕ່າງໆເນາະ, ສ່ວນໃຫຍ່ກໍເປັນສານເຄມີທັງນັ້ນເນາະ. ແລະຕໍ່ມາກໍຄືສານເຄມີ ຫຼືວ່ານ້ຳເປື້ອນ, ສານເຄມີທີ່ປ່ອຍມາຈາກອຸດສາຫະກຳເໝືອງແຮ່ຕ່າງໆເນາະ, ພວກຂຸດແຮ່ທາດອີ່ຫຍັງຕ່າງໆ ທີ່ເຂົາຕ້ອງໃຊ້ສານເຄມີໃນການແຍກທາດຕ່າງໆເນາະ, ບາງທີເຂົາກໍບໍ່ໄດ້ປ່ອຍລົງມາໂດຍກົງ, ບາງທີເຂົາກໍປ່ອຍຕາມແມ່ນ້ຳສາຂາຕ່າງໆ, ແຕ່ວ່າສຸດທ້າຍແລ້ວມັນກໍໄຫຼມາໂຮມທີ່ແມ່ນ້ຳຂອງ ທີ່ເປັນແມ່ນ້ຳໃຫຍ່ເນາະ ທີ່ວ່າໄຫຼລົງສູ່ທະເລຄືເກົ່າເນາະ. ເຊິ່ງວ່າຫຼາຍໂຮງງານ ຫຼືວ່າຫຼາຍເມືອງເນາະ ທີ່ວ່າເຂົາເຈົ້າແບບວ່າມີການບຳບັດນ້ຳກ່ອນ ຈຶ່ງປ່ອຍສູ່ແມ່ນ້ຳທຳມະຊາດ ມັນກໍມີ ມັນກໍດີ, ແຕ່ວ່າມັນກໍຍັງມີຫຼາຍເມືອງເນາະ ທີ່ວ່າເຂົາເຈົ້າແບບວ່າຂາດຄວາມຮັບຜິດຊອບເນາະ, ກໍຄືມີການປ່ອຍນ້ຳທີ່ວ່າປົນເປື້ອນສານເຄມີລົງສູ່ແມ່ນ້ຳໂດຍກົງເນາະ, ເຊິ່ງວ່າຂ່າວທີ່ວ່າປາກົດຂຶ້ນໃນທົ່ວໂລກກໍເຫັນຢູ່ຕະຫຼອດເວລາເນາະ. ແລະຕໍ່ມາກໍຄືສານປົນເປື້ອນທີ່ເກີດຈາກການສ້າງເຂື່ອນໃນແມ່ນ້ຳຂອງເນາະ, ເຊິ່ງວ່າຫຼາຍປະເທດກໍມີການສ້າງເນາະ, ລວມທັງລາວເຮົາກໍມີການສ້າງເຂື່ອນໃນແມ່ນ້ຳຂອງເນາະ, ເຊິ່ງວ່າແນ່ນອນລະ ມັນກໍມີສານເຄມີບາງຢ່າງທີ່ວ່າມັນຕ້ອງຫຼຸດລອດອອກມາບໍ່ຫຼາຍກໍໜ້ອຍ, ແມ້ແຕ່ການສ້າງເຂື່ອນດ້ວຍປູນເນາະ, ນ້ຳປູນນີ້ກໍສົ່ງຜົນເສຍຕໍ່ກັບຄ່າຂອງນ້ຳໄດ້ເຊັ່ນດຽວກັນເນາະ, ກໍຄືເວລາເຮົາເອົາປູນໃໝ່ໆທີ່ໄປເທລົງໃນນ້ຳຫັ້ນນະເນາະ, ມັນກໍມີຜົນກັບເລື່ອງຂອງສັດນ້ຳ ຂໍອະໄພ ກໍຄືມັນມີຜົນກັບສັດນ້ຳຢູ່ແລ້ວເນາະ. ຂະໜາດວ່າເຮົາເທອ່າງໃໝ່ໆ ເຮົາເອົາປາມາປ່ອຍໃສ່ໃນອ່າງ ປາໃນອ່າງມັນຍັງຕາຍເນາະ, ອັນນີ້ກໍບໍ່ແປກຫຍັງເນາະ. ແລະຕໍ່ມາກໍຄືການປ່ອຍນ້ຳເປື້ອນ ແລະກໍຂີ້ເຫຍື້ອຈາກຕົວເມືອງໃຫຍ່ລຽບຕາມແຄມແມ່ນ້ຳຂອງ, ຄືເຮົາວ່າແຫຼະ ຍິ່ງເມືອງໃຫຍ່ເທົ່າໃດກໍຍິ່ງມີນ້ຳເສຍຫຼາຍເທົ່ານັ້ນ. ນ້ຳທີ່ວ່າເຮົາໃຊ້ໃນຄົວເຮືອນເຮົາໃນປົກກະຕິນີ້ແຫຼະ ກໍນ້ຳໃຊ້ສອຍທຳມະດາ, ນ້ຳອາບ, ນ້ຳລ້າງຖ້ວຍລ້າງຈານ ລົງໄປຕາມຮ່ອງ, ເຮົາສັງເກດເບິ່ງຄອງຕາມຕົວເມືອງຕ່າງໆ ນ້ຳມັນເປັນສີດຳ. ສຸດທ້າຍແລ້ວນ້ຳເຫຼົ່ານີ້ມັນຈະລົງໄປສູ່ແມ່ນ້ຳສາຂາ, ຕົວຢ່າງຄືໃນວຽງຈັນຂອງເຮົາກໍຄື ສຸດທ້າຍແລ້ວມັນກໍຈະລົງໄປທີ່ຄອງ ຫຼືວ່າບຶງທາດຫຼວງເນາະ, ນ້ຳບຶງທາດຫຼວງກໍລົງໄປສູ່ແມ່ນ້ຳຂອງເນາະ, ແມ່ນ້ຳຂອງກໍລົງສູ່ທະເລ. ອັນນີ້ມັນເປັນຕ່ອງໂສ້ຂອງແມ່ນ້ຳເລື່ອງປົກກະຕິຢູ່ແລ້ວເນາະ, ແຕ່ລະຊຸມຊົນແຕ່ລະປະເທດເຂົາເຈົ້າກໍມີເນາະ ເລື່ອງຂອງນ້ຳເສຍເນາະ, ແລ້ວແຕ່ລະປະເທດມັນກໍຈັດການບໍ່ຄືກັນເນາະ, ແຕ່ວ່າສ່ວນໃຫຍ່ມັນກໍລົງນີ້ແຫຼະ ລົງຫ້ວຍຮ່ອງຄອງບຶງຄືເກົ່າເນາະ. ບັນຫາເຫຼົ່ານີ້ທຸກປະເທດເນາະ ທີ່ວ່າມີນ້ຳຂອງໄຫຼຜ່ານ ຮູ້ດີຢູ່ແກ່ໃຈເນາະ, ບໍ່ມີປະເທດໃດບໍ່ຮູ້ດອກ, ຮູ້ທຸກປະເທດເລີຍເລື່ອງນີ້ນະ. ມັນຈຶ່ງມີໜ່ວຍງານ ແລະກໍມີອົງການທີ່ກ່ຽວຂ້ອງທີ່ເຂົາເຈົ້າມາປົກປັກຮັກສາເລື່ອງຂອງແມ່ນ້ຳຂອງ, ເລື່ອງຂອງຄຸນນະພາບນ້ຳ ແລະກໍເລື່ອງຂອງຄຸນນະພາບຊີວິດຂອງສັດນ້ຳທີ່ຢູ່ຕາມລຽບແມ່ນ້ຳຂອງເນາະ, ເພິ່ນກໍເອົາໃຈໃສ່ຫຼາຍ ແລະກໍມີການປະຊຸມກັນຢູ່ເລື້ອຍໆ ທີ່ກ່ຽວຂ້ອງກັບເລື່ອງຂອງແມ່ນ້ຳຂອງເນາະ. ຄືໃນປັດຈຸບັນເຫັນໄດ້ຊັດເຈນວ່າຄ່າຂອງນ້ຳຂອງນີ້ນະ ມັນບໍ່ໄດ້ປອດໄພຄືກັບເມື່ອກ່ອນເນາະ. ເມື່ອກ່ອນກໍເປັນນ້ຳທຳມະດາທີ່ສາມາດທີ່ຈະໃຊ້ອາບ ໃຊ້ແບບໃນການກະເສດຫຍັງຕ່າງໆ, ແຕ່ໃນປັດຈຸບັນຄ່ອນຂ້າງທີ່ຈະໜ້າເປັນຫ່ວງເນາະ, ເພາະວ່າຄ່າຂອງນ້ຳນີ້ ຖ້າວ່າຄົນທີ່ເປັນພູມແພ້ ຫຼືວ່າຫຍັງຕ່າງໆ ຖ້າໄປສຳຜັດນີ້ ຈະຮູ້ສຶກໄດ້ໄວກວ່າຄົນທົ່ວໄປເນາະ. ຄືຂ້າພະເຈົ້າເອງນີ້ ຖ້າວ່າໄປຢູ່ໃກ້ແມ່ນ້ຳຂອງນີ້ ຄ່ອນຂ້າງທີ່ຈະແພ້ໄວ ເນື່ອງຈາກວ່າເປັນຄົນທີ່ເປັນພູມແພ້ເນາະ, ວ່າງ່າຍໆຄືເປັນ ເປັນພູມແພ້ ແລະ ເຮົາກໍຈະຮູ້ສຶກໄດ້ໄວກວ່າຄົນທົ່ວໄປເນາະ. ພວກປາ ແລະ ກໍພວກສັດນ້ຳຕ່າງໆ ໃນປັດຈຸບັນໄດ້ກາຍເປັນພະຍາດຫຼາຍ ກໍຍ້ອນວ່າມັນບໍ່ໄດ້ແມ່ນນ້ຳສະອາດຄືກັບເມື່ອກ່ອນເນາະ. ກໍຄືເຮົາເຫັນຕາມໂຊຊຽວໃນປັດຈຸບັນ ກໍຄືມີການຖ່າຍພາບຂຶ້ນມາແຊກັນສົດໆໃໝ່ໆເນາະ ກໍຄືປາມັນເປັນພະຍາດ ມັນບໍ່ໄດ້ໜ້າກິນຄືກັບເມື່ອກ່ອນເນາະ. ຕາມຕົນໂຕກໍເປັນຕຸ່ມຕະປຸມຕະປຳ ແລ້ວກະເປັນຕຸ່ມນ້ຳພອງໃສໆຕາມລຳໂຕມັນ ແລ້ວກະເປັນບາດແຜ ແລ້ວກະເນົ່າເປື່ອຍເນາະ ແຕ່ວ່າປາຍັງມີຊີວິດຢູ່. ອັນນີ້ມັນເຮັດໃຫ້ວົງການຂອງການກິນປາດິບໃນແມ່ນ້ຳຂອງນີ້ ມັນບໍ່ໜ້າກິນອີກຕໍ່ໄປເນາະ. ພະຍາດທີ່ມັນເປັນ ຍັງບໍ່ມີຜູ້ໃດລະບຸໄດ້ວ່າມັນເປັນພະຍາດຫຍັງແທ້. ບາງທີກະມັນເປັນຕາມລະດູການ ຫຼື ຫຍັງກະບໍ່ຮູ້ຄືກັນ. ແຕ່ວ່າ ນະ ປັດຈຸບັນປາແມ່ນ້ຳຂອງນີ້ ມັນບໍ່ຄືກັບເມື່ອກ່ອນແລ້ວເນາະ. ນີ້ເປັນເຄື່ອງຢືນຢັນເຖິງຄຸນນະພາບຂອງນ້ຳທີ່ວ່າມັນຕິດພັນກັບການໃຊ້ຊີວິດຂອງຄົນສອງຝັ່ງຂອງເນາະ, ບໍ່ສະເພາະແຕ່ໃນປະເທດເຮົາ, ປະເທດອື່ນເຂົາກໍໃຊ້ຄືກັນເນາະ. ພຸ້ນ ຕັ້ງແຕ່ຈີນ, ຕັ້ງແຕ່ມຽນມາ, ລາວ, ໄທ ຈົນຮອດກຳປູເຈຍ, ຫວຽດນາມ ມີຜົນກະທົບນຳກັນທັງໝົດ ເພາະວ່າເປັນແມ່ນ້ຳສາຍດຽວກັນ. ຍິ່ງຢູ່ທາງພາກໃຕ້ເນາະ, ຖ້າວ່າຍິ່ງໃຕ້ ຢູ່ຕອນໃຕ້ຂອງແມ່ນ້ຳຂອງເທົ່າໃດ ກໍຍິ່ງເຮັດໃຫ້ນ້ຳມັນມີຄວາມປົນເປື້ອນຫຼາຍຂຶ້ນເທົ່ານັ້ນເນາະ. ເພາະວ່າ ຕົວຢ່າງ ເອົາ ຄັນມາແຕ່ເໜືອ ສົມມຸດວ່ານ້ຳຈາກຕົວເມືອງ ທາງຈີນກໍປ່ອຍ, ມຽນມາກໍປ່ອຍ, ລາວກໍປ່ອຍ, ໄທກໍປ່ອຍ, ກຳປູເຈຍຢູ່ໃຕ້ສຸດກັບຫວຽດນາມເນາະ ໄດ້ຮັບເຕັມໆ. ນີ້ແຫຼະຄືສິ່ງທີ່ວ່າມັນເກີດຂຶ້ນແບບເປັນຕ່ອງໂສ້ເນາະ ແລະ ການກະທຳເນາະ ການທຳມາຫາກິນລ້ຽງຊີບຂອງຄົນໃນສອງຝັ່ງຂອງເນາະ ຈາກປົກກະຕິເຄີຍທຳມາຫາກິນໃນການຈັບປາ ໃນການຫາສັດນ້ຳເປັນອາຫານ ແລະ ກະຈຳໜ່າຍໃນທ້ອງຕະຫຼາດທົ່ວໄປເນາະ. ໝາຍຄວາມວ່າທຸກຄົນກະເອົາປາຈາກແມ່ນ້ຳຂອງຂຶ້ນມາກິນກັນເນາະ ກໍຄືເປັນເລື່ອງປົກກະຕິ ທັງກິນທັງຂາຍຕາມຕະຫຼາດທົ່ວໄປ. ແຕ່ວ່າໃນປັດຈຸບັນກະຫຼຸດຜ່ອນລົງຫຼາຍ ເພາະວ່າມັນມີປາລ້ຽງ ແລະ ກະມີອາຫານແນວອື່ນທີ່ເຮົາໄດ້ກິນຫຼາກຫຼາຍເນາະ ບໍ່ວ່າຈະເປັນໄກ່ ບໍ່ວ່າຈະເປັນໝູ ຫຼືວ່າງົວຄວາຍ ແບບນີ້ກະເປັນອີກທາງເລືອກໜຶ່ງ. ສະນັ້ນ ເຮົາກໍຈະບໍ່ໄດ້ກິນປານ້ຳຂອງຫຼາຍປານໃດ. ແຕ່ຖ້າເປັນເມື່ອກ່ອນ ຢາກວ່າສ່ວນໃຫຍ່ປານ້ຳຂອງນີ້ເປັນອາຫານຫຼັກເນາະ, ແຕ່ວ່າດຽວນີ້ມັນມີການລ້ຽງສັດຕ່າງໆ ເພື່ອເປັນອາຫານປ້ອນຕະຫຼາດ, ມັນກໍເຮັດໃຫ້ການກິນປານ້ຳຂອງນີ້ຫຼຸດລົງເນາະ. ແລະ ການໃຊ້ນ້ຳເນາະ ເຂົ້າໃນຊີວິດປະຈຳວັນ ເມື່ອກ່ອນກໍໃຊ້ຢ່າງສະບາຍໃຈ, ແຕ່ວ່າໃນປັດຈຸບັນຍາກ. ຖ້າວ່າເປັນຍາມຝົນນີ້ໃຊ້ບໍ່ໄດ້ເລີຍ ເພາະວ່ານ້ຳມັນຂຸ່ນເນາະ. ເມື່ອກ່ອນນີ້ໃຊ້ອາບ ໃຊ້ລ້າງຖ້ວຍ ໃຊ້ຊັກເຄື່ອງ, ໂດຍສະເພາະຄົນທີ່ໃຊ້ຊີວິດຢູ່ຕາມແຄມຂອງເນາະ, ສ່ວນໃຫຍ່ເຂົາກໍຈະດູດນ້ຳ ຫຼືວ່າປົບນ້ຳຂຶ້ນມາຈາກນ້ຳຂອງ ຂຶ້ນມາໃຊ້ໃນຄົວເຮືອນ, ລ້າງຜັກລ້າງຫຍັງກໍໃຊ້ນ້ຳຂອງຫັ້ນແຫຼະ, ແລ້ວກໍຈັ່ງຄ່ອຍເອົານ້ຳສະອາດມາລ້າງອີກບາດໜຶ່ງເນາະ ເພື່ອມັນປະຢັດເນາະ. ຄັນວ່າເຮົາຊິໃຊ້ແຕ່ນ້ຳປະປານີ້ ມັນກໍເປືອງແບບນີ້ນະ. ແລ້ວກໍຕໍ່ມາກໍຄືໃຊ້ເຂົ້າໃນການເຮັດການກະເສດ, ປູກເຂົ້າ ປູກຜັກ ແລ້ວກໍໝາກໄມ້. ເມື່ອກ່ອນກໍສະດວກສະບາຍ, ໃນປັດຈຸບັນກໍຍາກໆໜ້ອຍໜຶ່ງເນາະ ເພາະວ່ານ້ຳມັນບໍ່ໄດ້ສະອາດຄືກັບເມື່ອກ່ອນ, ໃຊ້ກໍບໍ່ຄ່ອຍສະບາຍໃຈປານໃດ. ບາງທີເອົາມາຫົດຜັກ ຜັກກໍຕາຍຊ້ຳ ເພາະວ່າມັນອາດຈະ ຄືວ່າລະ ມັນປົນເປື້ອນເນາະ. ຫຼາຍປະເທດກໍໃຊ້ນ້ຳຈາກນ້ຳຂອງເນາະ ມາກັ່ນຕອງໃນການເຮັດລະບົບປະປາເນາະ, ອັນນີ້ປະຕິເສດບໍ່ໄດ້. ຫຼາຍປະເທດກໍໃຊ້ນ້ຳຂອງນີ້ແຫຼະໃນການມາຜະລິດນ້ຳປະປາ, ກະດູດນ້ຳຂຶ້ນມາພັກໄວ້ກ່ອນ ແລ້ວກໍເອົາເຂົ້າໂຮງກັ່ນເນາະ, ກັ່ນເພື່ອຜະລິດນ້ຳປະປາໄປໃສ່ຄໍລິນຫຍັງຕ່າງໆ, ເຮັດໃຫ້ມັນຕົກຕະກອນ ຜ່ານຂະບວນການ ຈຶ່ງມາເປັນນ້ຳສະອາດໃຫ້ເຮົາໃຊ້ໃນປັດຈຸບັນ. ແຕ່ວ່າເນາະ ຄັນວ່ານ້ຳມັນປົນເປື້ອນຫຼາຍເນາະ ມັນອາດຈະຕ້ອງໃຊ້ຕົ້ນທຶນໃນການຜະລິດນ້ຳປະປາຫຼາຍຂຶ້ນເນາະ ເພາະວ່ານ້ຳມັນເປື້ອນ ໂດຍສະເພາະໃນຍາມຝົນເນາະ. ນັບວັນນ້ຳຂອງຍິ່ງມີການປົນເປື້ອນຫຼາຍ, ອັນນີ້ທຸກຄົນຮູ້ນຳກັນຢູ່ແລ້ວ, ບໍ່ຕ້ອງວ່າແບບມັນຊິດີຂຶ້ນ, ນັບວັນນັບໂຫດຮ້າຍໄປກວ່າເກົ່າ ເພາະວ່າຄວາມຈະເລີນມັນຂຶ້ນເນາະ. ເນື່ອງຈາກວ່າຄວາມຈະເລີນມັນເພີ່ມຂຶ້ນໃນແຕ່ລະຕົວເມືອງທີ່ວ່າຢູ່ລຽບຕາມແມ່ນ້ຳຂອງ, ໂດຍສະເພາະປະເທດໃຫຍ່ຢ່າງປະເທດຈີນນີ້ ຄວາມຈະເລີນຂອງເຂົາເຈົ້ານີ້ມັນເພີ່ມຂຶ້ນໄວ ຄືມັນລຽບຕາມແມ່ນ້ຳຂອງນີ້ນະ ມັນມີຫຼາຍປະເທດທີ່ມີຄວາມຈະເລີນ ຄືບ້ານເຮົານີ້ແຫຼະ. ສັງເກດເບິ່ງ ເບື້ອງທີ່ມັນຢູ່ໃກ້ກັບນ້ຳຂອງ ຫຼືວ່າຝັ່ງທີ່ຍ້ອນໄປທາງຝັ່ງໄທນີ້ນະ ຄວາມຈະເລີນມັນຈະຫຼາຍກວ່າເນາະ, ຄວາມຈະເລີນມັນຈະຫຼາຍກວ່າຝັ່ງທີ່ໄປທາງຫວຽດນາມເນາະ. ສັງເກດເບິ່ງໃນປະເທດລາວຂອງເຮົາເນາະ ເພາະວ່ານີ້ແຫຼະ ຄວາມຈະເລີນສ່ວນໜຶ່ງມັນກໍມາຈາກນ້ຳທີ່ວ່າມັນສະດວກນີ້ແຫຼະ ໃນການເຮັດກະເສດ ຫຼືວ່າຫຍັງຕ່າງໆ ໂດຍສະເພາະໃນປະເທດລາວຂອງເຮົາ ເພາະວ່າລາວເຮົານີ້ອາຊີບຫຼັກຄືການເຮັດໄຮ່ເຮັດນາເນາະ ຢູ່ກັບການກະເສດມາໂດຍຕະຫຼອດ, ການລ້ຽງສັດຫຍັງຕ່າງໆ. ແລະ ບັດນີ້ ນ້ຳເສຍຈາກຕົວເມືອງໃຫຍ່ນີ້ກໍເປັນຕົ້ນໜຶ່ງສຳຄັນແທ້ໆເນາະ ເພາະວ່າມັນຈຳນວນຫຼາຍ, ຈຳນວນມະຫາສານທີ່ວ່າມັນໄຫຼລົງສູ່ແມ່ນ້ຳຂອງເນາະ. ນ້ອຍນັກນ້ອຍໜາທີ່ຈະມີການບຳບັດກ່ອນທີ່ຈະປ່ອຍລົງໄປໃນແມ່ນ້ຳຂອງເນາະ. ສ່ວນໃຫຍ່ເຂົາກໍປ່ອຍນ້ຳເສຍຫັ້ນແຫຼະ, ແຕ່ວ່າບໍ່ໄດ້ປ່ອຍລົງນ້ຳຂອງໂດຍກົງ, ແຕ່ວ່າປ່ອຍຕາມແມ່ນ້ຳສາຂາ, ຫ້ວຍຮ່ອງ, ຄອງບຶງ, ແຕ່ສຸດທ້າຍຝົນຕົກມາ ມັນກໍສະລ້າງລົງໄປນຳກັນໝົດເນາະ. ແລະ ບັດນີ້ການເກີດໃໝ່ຂອງອຸດສາຫະກຳຕ່າງໆໃນແຕ່ລະປະເທດມັນກໍຫຼາຍ. ດຽວນີ້ໂຮງງານອຸດສາຫະກຳທີ່ມັນກ່ຽວຂ້ອງກ່ຽວພັນກັບນ້ຳ ສ່ວນໃຫຍ່ເຂົາກໍມາຕັ້ງໃກ້ກັບແຫຼ່ງນ້ຳ ເພາະວ່າມັນຕ້ອງໃຊ້ເນາະ, ມັນຕ້ອງໃຊ້ກໍຕ້ອງໄດ້ມາຕັ້ງໃກ້ກັບແຫຼ່ງນ້ຳ. ສະນັ້ນຈຶ່ງເຮັດໃຫ້ມີໂອກາດທີ່ຈະມີສານເຄມີຈາກໂຮງງານປົນເປື້ອນລົງສູ່ແມ່ນ້ຳໄດ້ງ່າຍເນາະ, ທັງເອົານ້ຳຂຶ້ນມາໃຊ້ລະບາຍລົງໄປມັນກໍງ່າຍເນາະ, ກໍຈຶ່ງເຮັດໃຫ້ຫຼາຍອຸດສາຫະກຳມາຕັ້ງໃກ້ກັບແມ່ນ້ຳ ເນາະ ໜ້ອຍນັກໜ້ອຍໜາດອກທີ່ຈະມີການບຳບັດເນາະ ກໍຄືປ່ອຍເລີຍ ລັກປ່ອຍສ່ວນໃຫຍ່. ການເກີດໃໝ່ຂອງອຸດສາຫະກຳນີ້ໜ້າເປັນຫ່ວງຫຼາຍເນາະ ຂອງເສຍຈາກໂຮງງານອຸດສາຫະກຳນີ້ ມັນມີສານເຄມີປົນເປື້ອນຄ່ອນຂ້າງທີ່ຈະຫຼາຍ ແລະກະທີ່ສຳຄັນອີກອັນໜຶ່ງເນາະ ອັນທີ່ວ່າໜ້າຫ່ວງຫຼາຍນີ້ກໍຄືເລື່ອງຂອງອຸດສາຫະກຳການຂຸດແຮ່ ຫຼືວ່າການເຮັດເໝືອງແຮ່ຕ່າງໆ ການຂຸດຄົ້ນບໍ່ແຮ່ຕ່າງໆເນາະ ດຽວນີ້ເກີດຂຶ້ນຫຼາຍ ທຸກໆປະເທດນີ້ເກີດຂຶ້ນຫຼາຍ. ສຳລັບອຸດສາຫະກຳຕົວນີ້ ມັນເປັນຕົວການຫຼັກທີ່ວ່າມັກປ່ອຍນ້ຳເສຍເນາະ ທີ່ວ່າປະປົນສານເຄມີລົງສູ່ແມ່ນ້ຳນ້ອຍເນາະ ກໍຄືບໍ່ໄດ້ປ່ອຍສູ່ນ້ຳຂອງດອກ ກໍປ່ອຍສູ່ນ້ຳນ້ອຍ ທີ່ວ່າມັກເກີດຂຶ້ນເປັນຂ່າວຕາມໂລກໂຊຊຽວເກີດຕະຫຼອດເນາະ. ພວກເຮັດສວນກ້ວຍເຮັດຫຍັງຕ່າງໆ ກໍມີພວກສານເຄມີຮົ່ວໄຫຼຫຼາຍ. ຊຸມື້ນີ້ການຮ້ອນຄ່ຳນີ້ກໍເປັນອັນຕະລາຍເນາະ ສຳລັບຢູ່ບ້ານເຮົາ ກໍຄືອາດຈະຮ້ອນຕາມແມ່ນ້ຳນ້ອຍທົ່ວໄປ ແຕ່ວ່າມັນກໍໄຫຼໄປໂຮມສູ່ແມ່ນ້ຳໃຫຍ່ເຊັ່ນດຽວກັນ ໂດຍສະເພາະສານເຄມີທີ່ໃຊ້ໃນການແຍກທາດຕ່າງໆເນາະ ເຂົາຮ້ອນຂຶ້ນມາບໍ່ແມ່ນວ່າຊິໄດ້ຄຳຢ່າງດຽວ ແລ້ວກະມັນໄດ້ສານເຄມີຕົວອື່ນມາ ກໍຂໍອະໄພ ມັນໄດ້ແຮ່ທາດຕົວອື່ນມານຳ ອາດຈະມີການແຍກໂດຍການໃຊ້ສານເຄມີຊະນິດຕ່າງໆ ທີ່ມີຄວາມອັນຕະລາຍຕໍ່ມະນຸດເນາະ ເຊິ່ງວ່າມັນເປັນຂ່າວມາໂດຍຕະຫຼອດເນາະ ໃນການແຍກຂອງ ໃນຂະບວນການຂອງການແຍກທາດຕ່າງໆ ມັນຕ້ອງໃຊ້ສານເຄມີ ແລ້ວກະສານເຄມີເຫຼົ່ານີ້ສ່ວນໃຫຍ່ເນາະ ຖືກລັກປ່ອຍລົງສູ່ແມ່ນ້ຳສາຂາເນາະ ແລ້ວກະສຸດທ້າຍກໍໄຫຼມາໂຮມກັນທີ່ແມ່ນ້ຳໃຫຍ່ ຄືແມ່ນ້ຳຂອງນີ້ແຫຼະ. ແລ້ວກໍບວກກັບໃນປັດຈຸບັນຄົນລາວ ຫຼືວ່າຄົນປະເທດອື່ນໆກໍຕາມທີ່ວ່າຢູ່ໃນລຽບຕາມແມ່ນ້ຳຂອງເນາະ ກະມີຄວາມຮັບຜິດຊອບໜ້ອຍລົງກວ່າເມື່ອກ່ອນເນາະ. ດຽວນີ້ກະຖິ້ມຂີ້ເຫຍື້ອຊະຊາຍ ຜູ້ໃດຢູ່ເຮືອນໃກ້ ສັງເກດໂລດເນາະ ແຕ່ລະບ່ອນນີ້ ຜູ້ໃດຢູ່ໃກ້ແມ່ນ້ຳ ມັກຈະຖິ້ມຂີ້ເຫຍື້ອລົງແມ່ນ້ຳ ເປັນເລື່ອງທີ່ມັນງ່າຍເດ້ ມັນງ່າຍ ແລ້ວກໍບໍ່ມີໃຜມາເວົ້າໃຫ້ ແບບນີ້ກໍຖິ້ມລົງໄປເລື້ອຍໆເນາະ. ກັບພຶດຕິກຳຂອງເຮົານີ້ແຫຼະ ຢູ່ໃກ້ແມ່ນ້ຳກໍມັກງ່າຍເນາະ ບໍ່ຕ້ອງຈ່າຍເງິນໃຫ້ພວກມາເກັບຂີ້ເຫຍື້ອເນາະ ຖິ້ມລົງນີ້ແລ້ວກໍແລ້ວເນາະ. ບາງທີນ້ຳເສຍກໍປ່ອຍຈາກຄົວເຮືອນລົງໄປແມ່ນ້ຳໂດຍກົງ ແບບນີ້ກໍຈະເຮັດໃຫ້ເກີດນ້ຳມັນເນົ່າເສຍເນາະ ສຸດທ້າຍກໍຕ້ອງມາໃຊ້ນ້ຳຢູ່ຫັ້ນຄືເກົ່າ. ບາງທີຫັ້ນນະ ສັງເກດເບິ່ງຄົນທີ່ວ່າຢູ່ໃກ້ນ້ຳ ດູດນ້ຳຢູ່ລຸ່ມຂຶ້ນມາໃສ່ຢູ່ເທິງເຮືອນ ແລ້ວກໍໃຊ້ແລ້ວ ແລ້ວກໍປ່ອຍນ້ຳເສຍລົງໄປບ່ອນເກົ່າເນາະ ປ່ອຍລົງໄປໃກ້ໆກັນຫັ້ນແຫຼະ ແລ້ວກໍດູດຂຶ້ນມາໃສ່ໃໝ່ ອັນນີ້ບໍ່ດີປານໃດເນາະ. ຖ້າເປັນແບບນີ້ຕໍ່ໄປເລື້ອຍໆ ແນ່ນອນຜົນກະທົບມັນຕາມມາຫຼາກຫຼາຍຢ່າງແນ່ນອນເນາະ. ອີກບໍ່ນານນີ້ນ້ຳຂອງກໍຈະບໍ່ສາມາດໃຊ້ປະໂຫຍດໄດ້ເລີຍເນາະ ເພາະວ່າມັນມີການປົນເປື້ອນຫຼາຍເນາະ ມັນຍາກໃນການທີ່ຈະເອົາມາໃຊ້. ຖ້າວ່າເປັນພວກນ້ຳປະປາ ຢາກໄປແຍກທາດ ໄປແຍກຕະກົງຕະກອນຫຍັງ ແຕ່ວ່າຄົນທີ່ໃຊ້ໃນພື້ນທີ່ການກະເສດ ຫຼືວ່າປະຊາຊົນທົ່ວໄປນີ້ ເປັນໄປໄດ້ຍາກທີ່ຈະໄດ້ໃຊ້ ທັງການທຳມາຫາກິນ ແລະ ການນຳໃຊ້ໃນຄົວເຮືອນເນາະ. ການຫາປູຫາປາອາດຈະຢຸດຕິລົງ ຖ້າວ່າມັນປົນເປື້ອນຫຼາຍໆ ແລະ ກະການນຳໃຊ້ໃນຄົວເຮືອນອາດຈະໃຊ້ບໍ່ໄດ້ເລີຍ ເພາະວ່ານ້ຳມັນປົນເປື້ອນແບບນີ້ເນາະ. ການທີ່ຈະຊັກເຄື່ອງຊັກຂອງ ບໍ່ລ້າງຜັກ ລ້າງໝາກໄມ້ ລ້າງຖ້ວຍ ລ້າງຈານ ແບບນີ້ກໍອາດຈະເຮັດບໍ່ໄດ້ຕໍ່ໄປ. ລວມທັງການນຳໃຊ້ເຂົ້າໃນການກະເສດເນາະ ເມື່ອກ່ອນອາດຈະຫົດຜັກເນາະ ເອົາມາໃຫ້ງົວໃຫ້ຄວາຍກິນວ່າຊີ້ນະ ຫຼືວ່າເຮັດສວນແບບເຮັດນາປູກເຂົ້າ ແຕ່ວ່າຖ້າວ່າສານເຄມີມັນປົນເປື້ອນຫຼາຍ ກໍບໍ່ສາມາດທີ່ຈະເຮັດໄດ້. ອັນນີ້ຄືຜົນກະທົບໄລຍະຍາວທີ່ມັນຈະເກີດຂຶ້ນ ເຊິ່ງວ່າໃນປັດຈຸບັນມັນກໍເລີ່ມສົ່ງຜົນກະທົບມາເປັນທີ່ຮຽບຮ້ອຍ. ຄົນລາວເຮົາກໍຄວນປ່ຽນຄ່ານິຍົມໃໝ່ເຊັ່ນດຽວກັນ ໂດຍສະເພາະໃນວົງການປານ້ຳຂອງເນາະ ເພາະວ່າໃນປັດຈຸບັນບ້ານເຮົານີ້ຄ່ານິຍົມກໍຄື ຖ້າຮ້ານໃດຂາຍກ້ອຍປານ້ຳຂອງນີ້ຖືວ່າແຊບເນາະ ແຕ່ຄວາມຈິງນີ້ ເຮົາມາໃຊ້ເຫດແລະຜົນໃນການເບິ່ງນຳກັນແມ່ນເນາະ. ໃນປັດຈຸບັນນີ້ນ້ຳຂອງມັນເປື້ອນ ປາມັນເປັນພະຍາດເນາະ ບວກກັບວ່າຄົນລາວເຮົາມັກກິນປາດິບ ກ້ອຍປາດິບເນາະ ກ້ອຍກຸ້ງດິບ ແລ້ວກະລາບປາດິບເນາະ ລາບໜຽວຫຍັງຕ່າງໆ ລ້ວນແລ້ວແຕ່ເປັນພາຫະນຳໂລກເຂົ້າສູ່ຮ່າງກາຍທັງນັ້ນ. ບວກກັບວ່າປາເປັນພະຍາດແບບນີ້ແຮງໂຕການເລີຍເນາະ ແຮງໂຕການເລີຍ ຫຼັກໆກໍຈະເປັນພະຍາດຕັບຫັ້ນແຫຼະເນາະ. ເລື່ອງນີ້ຕ້ອງໄດ້ແກ້ບັນຫາຮ່ວມກັນເນາະ ຊິໃຫ້ແຕ່ລາວເຮົາແກ້ກໍບໍ່ໄດ້ ຊິໃຫ້ປະເທດອື່ນແກ້ຢ່າງດຽວກໍບໍ່ໄດ້ ມັນຕ້ອງເອົາທຸກປະເທດທີ່ວ່າໄດ້ໃຊ້ແມ່ນ້ຳຂອງຮ່ວມກັນ ຫຼືວ່າຕັ້ງຢູ່ແຄມແມ່ນ້ຳຂອງເນາະ ມີສ່ວນທຳລາຍ ແລ້ວກໍມີສ່ວນໃຊ້ປະໂຫຍດນຳກັນ ກໍຕ້ອງໄດ້ມາປຶກສາຫາລືກັນ ຜ່ານອົງກອນອົງການໃດໜຶ່ງເນາະ ເຮັດວຽກຮ່ວມກັນ ປຶກສາຫາລືໃນຫາທິດທາງໃນເລື່ອງຂອງການແກ້ໄຂ ຫຼືວ່າຫຼຸດຜ່ອນ ຫຼືວ່າບັນເທົາບັນຫາທີ່ມັນອາດຈະເກີດຂຶ້ນໃນອະນາຄົດໄດ້ເນາະ. ອັນນີ້ແກ້ປະເທດໃດປະເທດໜຶ່ງບໍ່ໄດ້ ຕ້ອງແກ້ຮ່ວມກັນທັງໝົດທຸກໆປະເທດທີ່ມີສ່ວນຮ່ວມໃນແມ່ນ້ຳຂອງເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງເນາະ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປເນາະ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລ້ວກໍຂໍຝາກເນາະ ສຳລັບທ່ານໃດທີ່ວ່າມັກກິນດິບກິນແດງ ລາບກ້ອຍຊອຍຈຸ ໂດຍສະເພາະປາແມ່ນ້ຳຂອງນີ້ແຫຼະ ໂຕການເລື່ອງຂອງຄວາມເປື້ອນເນາະ. ແນ່ນອນ ອັນດັບທຳອິດກໍຄືເລື່ອງຂອງພະຍາດໃບໄມ້ໃນຕັບ ສ່ວນໃຫຍ່ມັກຈະມາຈາກປາ ແລະ ກໍສານຕັບຊະນິດຕ່າງໆ ລວມທັງໄວຣັສຕັບຕ່າງໆເນາະ ທີ່ມາຈາກປານີ້ຄ່ອນຂ້າງທີ່ຈະເປັນອັນດັບໜຶ່ງຢູ່ແລ້ວ. ສະນັ້ນ ຖ້າຢາກໃຫ້ເຊວຕັບແຂງແຮງ ຢາກໃຫ້ຕັບສາມາດປົກປ້ອງຕົວເອງໄດ້ ແລະ ກະຕ້ານກັບເຊື້ອໂລກຕ່າງໆທີ່ຈະເຂົ້າມາຈາກອາຫານດິບ ກະຢ່າລືມກິນຜະລິດຕະພັນ ດີພລັສ ຂອງເຮົາ. ຕົວນີ້ນີ້ຊ່ວຍເຮັດໃຫ້ເຊວຕັບແຂງແຮງ ແລະ ກະປົກປ້ອງຕັບໄດ້ດີຈາກລິດແອລກໍຮໍ ກະດີເນາະ ຈາກເຫຼົ້າ ຈາກເບຍ ຈາກເຊື້ອພະຍາດຕ່າງໆກະດີເນາະ. ຖ້າວ່າທ່ານບໍ່ຢາກເປັນພະຍາດຕັບ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ແລະກະຂໍຝາກສຳລັບຄົນລາວ ໃນປັດຈຸບັນເງິນກີບກະຍັງຄົງອ່ອນຄ່າຢູ່ເນາະ, ສະນັ້ນຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກະຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.